ສະບາຍດີ ມື້ນີ້ເຮົາຊິມາຊອກຫາແທັກໃໝ່ໆ ແທັກໃດທີ່ເຮົາຍັງບໍ່ຮູ້ໃນແທັກ HTML ໃນພາສາ HTML ເຮົາຊິມາຮູ້ຢູ່ນີ້ແຫຼະ. ບາງແທັກມັນອາດຈະຫຼາຍເກີນໄປ ອາດຈະສອນບໍ່ໄດ້ ແຕ່ວ່າເຮົາຕ້ອງຫາແຫຼ່ງທີ່ຮຽນຮູ້. ເຮົາຢາກໄດ້ແທັກໃດ ເຮົາກໍອາດຈະມາຊອກເອົາຢູ່ນີ້ເນາະ. ມັນຊື່ວ່າ VW3 School ແຕ່ທີ່ລິງບໍ່ໄດ້ ເຮົາກໍມາເສີດຢູ່ Google ນີ້ເນາະ. ເວັບນີ້ມັນເປັນເວັບທີ່ບອກວ່າເວັບທີ່ສຳລັບນັກພັດທະນາໂປຣແກຣມ. ນີ້ມັນຊິມີ HTML CSS ຕອນນີ້ເຮົາຮຽນກ່ຽວກັບ HTML ຢູ່ ກໍມາເບິ່ງນີ້ HTML ຄືເຮົາເບິ່ງຮຽນມາກ່ອນແຫຼະ ມັນຊິມີແທັກ HTML ກວມມາຮອດນີ້ ໃນແທັກ HTML ມັນກໍຊິມີແທັກ head ນີ້ຄືທີ່ເຄີຍຮຽນມາ ມີແທັກ body ໃນແທັກ head ກໍມີ title ໃນແທັກ body ກໍມີແທັກຫົວຂໍ້ ແທັກ paragraph ແລະທີ່ສຳຄັນມັນສາມາດທົດລອງໄດ້ອີກວ່າມັນເປັນຈັ່ງໃດ title heading ລອງຂຽນເປັນ heading H1 ແລ້ວກໍຣັນມັນກໍໄດ້ ນີ້ຂຶ້ນມາ. ຖ້າໃຜຢາກລອງເບິ່ງຕົວອື່ນກໍໄດ້ ເຊັ່ນ ລິງທີ່ເຮົາຮຽນມາລະ ລິງກໍແທັກ A ແລ້ວກໍມີ URL ມີຫຍັງໃສ່ໃຫ້ມັນນີ້. ມາລອງເຊັກເບິ່ງ attribute ຂອງມັນ href ແລ້ວກໍຊິລິງໄປໃສ ເຮົາກໍໃສ່ຕົວນັ້ນ. ນີ້ແມ່ນຂໍ້ຄວາມທີ່ສະແດງ Visit our HTML tutorial ທີ່ສະແດງຢູ່ນີ້ ແຕ່ວ່າເວລາກົດລິງປຶບ ມັນຊິມາໜ້ານີ້. ກັອບປີ້ ໃຜບໍ່ເຊື່ອມາເບິ່ງຢູ່ນີ້ກ່ອນເນາະ. ຊິມາໜ້ານີ້ ນີ້ ຊິມາໜ້ານີ້ແລ້ວ ແລ້ວເຮົາລອງມາກົດເບິ່ງ ຕຶບ ນີ້ ຊິເປັນໜ້ານີ້ຄືກັນບໍ່? ນີ້ແມ່ນລິງທີ່ເຮົາຢາກໃຫ້ມັນໄປໃສ. ກັບໄປເບິ່ງໜ້າຫຼັກ ມັນຊິມີຕົວໃດອີກ? ນີ້ແມ່ນພື້ນຖານເນາະ ລອງເລືອກເບິ່ງກັນໄດ້ ລອງໃສ່ເບິ່ງວ່າໃຜໜ້າສົນໃຈຕົວໃດກໍເອົາມາໃສ່. ມັນຊິມີຕົວຢ່າງຢູ່ນີ້ example ແລ້ວກໍມີການທົດລອງ ຢູ່ລຸ່ມກໍເປັນ HTML ຄືກັນ. ອາດຈະມີ media audio YouTube ນີ້ ລອງເບິ່ງ YouTube ນຳກັນ. ອໍ ເຮົາເອົາໜ້າ YouTube ມາໃສ່ໜ້າເວັບເຮົາ. ໂອ້ຍ ໜ້າສົນໃຈ. ລອງກັອບໄປເບິ່ງ ກັອບປີ້ ແລ້ວເອົາໄປໃສ່ເວັບເຮົາເລີຍ ເອົາໄປໃສ່ເວັບເຮົາເລີຍ. ຈຶບ ຈຶບ ໃຫ້ມັນງາມໜ້ອຍໜຶ່ງຊະ ເຊບ ແລ້ວກັບໄປເບິ່ງຢູ່ເວັບເຮົາ. ຣີເຟຣຊ ເອົ້າ ຄືບໍ່ເຫັນ? ອໍ ຢູ່ລຸ່ມນີ້ເອງ. ກົດເລີຍ. ມັນກໍຊິເປັນເພງລະ. ໂອເຄ ສ່ຳນີ້ກ່ອນ ສ່ຳນີ້ກ່ອນ. ຖ້າໃຜຢາກປ່ຽນເນາະ ໂອ້ຍ ມັນຄືເປັນວິດີໂອນັ້ນ ເຮົາຢາກໄດ້ວິດີໂອອື່ນ ເຮົາໄປຊອກເອົາຢູ່ YouTube ມາເນາະ. ງ່າຍໆ ງ່າຍໆ ເອົາເພງ ເອົາເພງລາວ ເອົາບໍ່ ເອົາລູກທຸ່ງ ລູກທຸ່ງ ເອົາໄຫທອງຄຳໄປເລີຍ. ນີ້ເດີ ດຽງດ່າງ ເອົາ ລອງຟັງກ່ອນ. ໂອ້ໂຫ ເຮົາຢາກໄດ້ຕົວນີ້ເນາະ ເອົາໄປຈັ່ງໃດ? ລອງເບິ່ງ ລອງເບິ່ງ. ຈຶບ ນີ້ ກັອບປີ້ອັນນີ້ໄປເລີຍ ກັອບປີ້ ແລ້ວເອົາມາໃສ່ບົນຊອສນີ້ເນາະ ເພສ ແລ້ວກະເຊບ. ດຽວເຮົາໂພສນີ້ກ່ອນ ແລ້ວກໍມາເບິ່ງຣີເຟຣຊ ປຶບ ມັນກໍບໍ່ມາເນາະ ຄອນຟິວ ວ່າມັນເປັນຫຍັງ ເປັນຫຍັງ ກໍໄປເບິ່ງກ່ອນ ມັນບໍ່ມາ ເອົາຕົວນີ້ມາ ກັອບປີ້ ກັອບປີ້. ແລ້ວກໍຕົວນີ້ ອ້າວ ຄືບໍ່ມາ ອະໄລວະ? ຢູທູບ ເອັມເບັດ ອໍ ມັນຕ້ອງເອົາເອັມເບັດ ເອັມເບັດ ເອັມເບັດ. ເບັດ ນີ້ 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 ເບັດຊອດ ນີ້ ເອົາໝົດນີ້ເລີຍກໍໄດ້ ປີ ແລ້ວກໍເອົາມາເພສໃສ່ໄອເຟຣມໄປເລີຍ ເຊບ. ແລ້ວກໍກັບໄປເບິ່ງເວັບໄຊເຮົາ ມາແລ້ວ ແລະ ນີ້ ກໍແນະນຳຕົວນີ້ລະ ເປັນເວັບທີ່ດີ ດີໃນການຮຽນຮູ້ ອາດຈະໄປສຶກສາຕື່ມກໍໄດ້. ເອົາ ມື້ນີ້ເອົາສ່ຳນີ້ໄປກ່ອນ ໄດ້ເພງມາຟັງລະ.